ຢູ່ມື້ນັ້ນເນາະ. ບອກຢູ່ ແຕ່ວ່າເຮົາພັດນ້ຳມັນກໍບໍ່ຄ່ອຍອັນນັ້ນປານໃດ ບອກວ່າບໍ່ມີນ້ຳມັນລົດ. ຖ້າໃຫ້ໄດ້ເງິນເດືອນ ເດືອນຊິມາກ່ອນ. ຊ່ວງນີ້ພາເພິ່ນເຮັດຖ່ານກ່ອນກໍໄດ້ ລອງໃຫ້ລາວເຮັດຖ່ານໄປລອງເບິ່ງ ວ່າຊິເຮັດໄດ້ບໍ່. ໄດ້ຢູ່ດອກເນາະ. ເຮັດໄດ້ ເງິນເຮັດເພິ່ນກໍມີແຕ່ຂາຍເຂົ້າ ເພາະວ່າເຂົ້າເຮັດ 2 ປີ ມີເຂົ້າຂາຍ. ໂອ້ ຢູ່ບ້ານຕອນນ່ະເຂົ້າເຫຼືອລາວ ທາງແມ່ກໍຂາຍຈົນໝົດ ຊື້ລົດຈັກ. ເງິນຄົບແລ້ວບໍ່ ເພິ່ນວ່າ. ເງິນຄົບແລ້ວບໍ່? ທາງບ້ານໂທມາວ່າເງິນຄົບແລ້ວບໍ່? ຖືວ່າກະ ໂອ້ ຊິວ່າຊິເລີຍແລ້ວເນາະ ທີ່ວ່າເວົ້າກັນຕອນນ່ະກະ ເພິ່ນເວົ້າຕອນນ່ະເດືອນຫຍັງທົງ? ເດືອນ 12. ເດືອນ 12. ເດືອນກໍຮອດແລ້ວ ເດືອນ 12. ຕອນນີ້ມັນຊິຮອດເດືອນ 1 ແລ້ວ ເພາະວ່າງານທາດອິງຮັງເລີຍເດ້. ເພິ່ນວ່າຊິຮອດເດືອນ 1 ແລ້ວ ເພິ່ນວ່າ. ພໍ່ເຖົ້າເຮົາໄປປົບແລ້ວ ພໍ່ເຖົ້າປົບແລ້ວ ບາດ 2 ລ້ານ. ເພິ່ນວ່າໂຮມໄວ້ກໍໄດ້ ເພິ່ນວ່າ ຝາກມາໃຫ້ ເພິ່ນວ່າຊິເອົາມ້ຽນໃຫ້ ຊິບໍ່ໃຊ້ດອກ ເພິ່ນວ່າ. ໂອ້ຍ ຢູ່ພຸ້ນລາວຊິໃຊ້ ຝາກເງິນມາໃຫ້ເຕີມເນັດເນາະ. ໂດຍ ດີໃຈຢູ່ບໍ່ ຊິໄດ້ເງິນເຕີມເນັດແຫຼະ? ດີໃຈ. ໂດຍ ດີໃຈ. ແມ່ເຖົ້າກະ ເພິ່ນກະໃຈດີຢູ່ດອກ ຄິດເຫັນເນາະ ວ່າລູກເຂີຍບໍ່ມີກະໄດ້ ເກັບໂຮມໄວ້ເດືອນ 2 ລ້ານ ກະສ່ຳວ່າເຮົາຜ່ອນເນາະ. ຄົນອື່ນນະຜ່ອນລົດ ຜ່ອນດິນ ພີ່ນ້ອງເອີຍ ເຮົາບໍ່ມີກະຜ່ອນເມຍເນາະ. ໂດຍ. ເອົາແບບຊີ້ຊະເນາະ ລິນເນາະ. ເອົາ ເຮົາບໍ່ມີເດ້ຊະເນາະ. ຊິມາຫາໃສໄດ້. ແມ່ນບໍ່ ນ້ອງສາ ອ້າຍຖາມກ່ອນ ໄດ້ຖາມແມ່ຢູ່ບໍ່ ແຕ່ກີ້ເພິ່ນເວົ້າວ່າ 50 ລ້ານ ຕອນນີ້ເພິ່ນລົດໃຫ້ຢູ່ບໍ່? ເພິ່ນເວົ້າຢູ່ວ່າ ເພິ່ນວ່າເດືອນລະ 2 ລ້ານ ເພິ່ນວ່າ. ເດືອນ 2 ລ້ານ ຈັກເດືອນແລ້ວວະ? 5 ເດືອນ. ໂດຍ ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີປ້າລຸງ FC ເນາະ ທີ່ຮັກແພງຊ່ອງບ່າວພາມີເດີເນາະ ພີ່ນ້ອງເນາະ. ພົບພໍ້ກັບບ່າວພາມີອີກແລ້ວ ພີ່ນ້ອງເອີຍ. ເອົາ ພົບພໍ້ມື້ນີ້ເນາະ ພີ່ນ້ອງເນາະ ບ່າວພາມີເຂົ້າມາໝູ່ບ້ານສາຍບຸນເນາະ ເຂົ້າມາຫາເຮືອນນ້ອງຊາຍທົງ ພີ່ນ້ອງເອີຍ ນ້ອງທົງ ນ້ອງສາເນາະ. ບໍ່ໄດ້ເຂົ້າມາແຕ່ເຫິງແຫຼະພີ່ນ້ອງເອີຍ ຄັນວ່າບໍ່ມີວຽກມີງານ ບ່າວພາມີກໍບໍ່ໄດ້ເຂົ້າມາພີ່ນ້ອງເອີຍ. ເອົາ ຖືວ່າມາມື້ນີ້ ນ້ອງທົງເພິ່ນກໍໄດ້ຮັບຂ່າວດີຈາກແມ່ຮັກເພິ່ນເນາະ ພີ່ນ້ອງເນາະ. ເພິ່ນໄດ້ ເຮົາຊິບໍ່ບອກ FC ດອກເນາະ ໃຫ້ FC ລຸ້ນພີ່ນ້ອງເອີຍ ວ່າຂ່າວດີຄືຫຍັງເນາະ. ຫຼາຍມື້ແຫຼະ ເພິ່ນວ່າບໍ່ເຫັນລູກຊາຍເພິ່ນລົງຄລິບ ພີ່ນ້ອງເອີຍ ລູກສາວລູກຊາຍ ທົງກັບລູກສາວສາ ເພິ່ນວ່າເນາະ. ໃຫ້ເຂົ້າມາຫາແດ່ເດີ ວ່ານີ້ແນວໃຫ້ ມາມອບໃຫ້ຂ່າວດີເນາະ ພີ່ນ້ອງເນາະ. ນີ້ເຂົ້າມາ ວ້າໂທ້ເນາະ ເຂົ້າມາຖາມເບິ່ງກ່ອນ ນ້ອງຊາຍນ້ອງສາວປູກຜັກແລ້ວບໍ່? ບໍ່ໄດ້ມາເຫິງພີ່ນ້ອງເອີຍ ຜັກໝີ່ເພິ່ນຈົນວ່າເຖົ້າເບິດແຫຼະ. ວ້າໂທ້ ເຂົ້າມາບັດນີ້ແປນເອີດເຕີດເນາະ. ໄກ່ຫຼາຍແທ້ເຮີ້ຍ ຈັບໄປຕົ້ມກິນເບິ່ງນະ ຈັກໂຕຈັກໃດນີ້. ໂດຍ ເຈົ້າຂອງນັ່ງຍິ້ມຢູ່. ໂອ້ ບໍ່ແມ່ນໄກ່ນ້ອງທົງ ໄກ່ທາງລາວ. ໂດຍ ສະບາຍດີ. ປ້າ ຊຸມແຊວແມວໂພງ. ປ້າ ຄິດວ່າຊຸມລາບຊີ້ນນະ ຊຸມແກງເນາະ ອັນ ຕຳບັກຫຸ່ງບໍ? ແລ້ວກໍຕັດຫຍ້າ ແລ້ວກໍຫິ້ວເຂົ້າ ຫິ້ວເຂົ້າ. ດຽວນີ້ປ່ຽນນາຍບ້ານແລ້ວບໍ່ ດຽວນີ້ຫະ? ປ່ຽນເປັນພໍ່ບ້ານລາວແລ້ວ ພໍ່ບ້ານລາວເລີຍ. ກຳລັງເລືອກຕັ້ງ ກຳລັງເລືອກຕັ້ງບໍ? ກຳລັງຫາສຽງ. ໂອ້ ຊ່ວງນີ້ກຳລັງຫາສຽງ. ຕະກີ້ນາຍບ້ານທົງ. ປ້າ ເລີຍເປັນພໍ່ບ້ານລາວ. ບັດນີ້ຫັ້ນປົດຈາກພໍ່ບ້ານລາວນີ້ ໃຜເດ້ ບັດຊິຂຶ້ນຄອງບັນລັງເນາະ? ບໍ່ແມ່ນ ຕະກີ້ພໍ່ບ້ານທົງ ມາເປັນພໍ່ບ້ານສົມບັດ ມາເປັນພໍ່ບ້ານລາວ. ຕໍ່ໄປຫັ້ນແຫຼະ ເຂົາຕ້ອງຫາຜູ້ຊາຍເດ້ເປັນນາຍບ້ານນີ້ເນາະ. ບໍ່ ຍັງເອົາຜູ້ຍິງຊະ. ຜູ້ຍິງບໍ? ເອີ. ປ້າ ເຂົາຈະເປັນນາຍບ້ານ ນາຍບ້ານລາວບໍ? ຜູ້ຈັດການບ້ານ. ເອີ ຕຳບັກຫຸ່ງ ໃຜຕຳນີ້ຫະ? ລາວ. ແຊບເດ້ ເນື່ອງໃນໂອກາດຫຍັງນີ້ເຮີ້ຍ? ບໍ່ ເຮົາເສຍຫຍ້າ ເສຍຫຍ້າ ຢາກກິນ ເຮັດວຽກລວມບໍ? ບອກໃຫ້ຕົ້ມໄກ່. ປ້າ ຄຸ້ມສາຍບຸນນີ້ຄືສາມັກຄີແທ້ພີ່ນ້ອງ. ມັນຫົກຫຼາຍເດ້ ມັນຫ້ອມເຂົ້າ ຫ້ອມເຂົ້າແລ້ວທາງເຂົ້າບ້ານ. ໂດຍ ສຽງໄຟຕັດ ເລີຍ ກໍເລີຍວ່າອອກແຮງງານລວມເນາະ. ແມ່ນ. ໂອ້ ພີ່ນ້ອງເອີຍ ເຮົາກໍສະບາຍດອກ ລົດຈັກ ຫ້ອມເຂົ້າ ຍັງລົມຄືເກົ່າ. ບໍ່ໄດ້ໄປໃສບໍ່ເຈົ້າ ກໍຊ່ວງນີ້ຫະ? ບໍ່ໄດ້ໄປນະ. ໂອ້ ຫາຍໜ້າຫາຍຕາແຕ່ເຫິງແລ້ວໄດ໋ ບໍ່ເຫັນກັນ. ເວລາລົດມາ ເວລາເຮົາຂີ່ເຂົ້າມາແລ້ວລົດໃຫຍ່ຍັງເຮົາເຫັນນະ. ໂດຍ. ເຈີກັນ ມັນຢາກບວກ ໃນໂຄ້ງຫັ້ນເນາະ ສ່ວນຫຼາຍຫະ ພີ່ນ້ອງເອີຍ. ຫຼາຍເທື່ອ. ເຮົານະຄືກັນ ມື້ນັ້ນກໍເກືອບຕຳກັນ. ເກືອບບໍ່? ຕອນນັ້ນເຮົາກໍເຈີເຂົາ ໃນໃສ? ເຖົ້າດອນນີ້ບໍ່? ໃນແອນນະບໍ່? ໃນທາງໂຄ້ງນັ້ນເດ້. ໂອ້ ເນາະ. ເຮົາກໍເຂົ້າມາທາງນັ້ນ ລົດກະບະອອກໄປບໍ່ໄດ້ໂຄ້ງໝ່ອຍ. ຂະໜາດລູກໄອ້ຫຼາຍັງເຈີ. ແມ່ນບໍ່? ເອີ ເຈີປັບເລີຍ. ໂອ້ຍ ໃຫ້ໄດ້ແຕ່ວ່າຕົກໃຈ ທາງຂີ່ບໍ່ໄຫວ. ຫິວເຂົ້າໄປຍັງ? ຫິວເຂົ້າ. ແຕ່ເຂົ້າກໍແຫ້ງແລ້ວມັນ ຈັກໄດ້ເຊົ້າເລີຍ. ໂອ້ ອືນນ້ຳລາຍແລ້ວຂ້ອຍກະ. ແຊບເລີຍ. ມັນບໍ່ມີເຄື່ອງປຸງ ມີແຕ່ໝາກນາວໜ້ອຍດຽວ. ຕຳແບບບ້ານໆເນາະ. ໂອ້ ເດ້ຈອກອີ່ຫຼານນີ້ ແຊບໆ ອັນນັ້ນ ກິນແບບບໍ່ສຸພາບເດີພໍ່ແມ່ພີ່ນ້ອງ ມັນຫິວ. ກິນແບບຫິວໆເນາະ ແກງໜໍ່ໄມ້ເດ້ເນາະ ເອື້ອຍຫຼ້າ. ບໍ່ກິນຫຼາຍ ແກງແລ້ວ ແລ້ວກໍຖອກຖິ້ມໜໍ່ໄມ້. ບໍ່ແມ່ນໄດ້ແກງແລ້ວມາຕັກກິນ. ແກງແລ້ວກໍ ເອີ ຖິ້ມ ຖິ້ມແລ້ວວ່າໝົດໝໍ້. ເບິດໝໍ້ບໍ່? ຂວ້ຳ. ອໍ ເນາະ ພ້ອມໜ້າພ້ອມຕາ ຂາດແຕ່ເກສາກັບສາມີເພິ່ນ ສົງໄສໄປເຮັດວຽກເນາະ. ປ່ຽນພໍ່ບ້ານ ຍັງວ່າພໍ່ບ້ານຕອນນັ້ນບໍ່ຢູ່. ພໍ່ບ້ານຕອນນັ້ນ ພໍ່ບ້ານບໍ່ຢູ່. ແມ່ນ. ຕົວບ້ານດູແລລູກບ້ານບໍ່ດີ ປົດພໍ່ບ້ານມາໃສ່ພໍ່ບ້ານລາວບໍ່? ກຳລັງຫາສຽງດຽວນີ້. ຫາສຽງ ໝູ່ບ້ານນີ້. ເລືອກຕັ້ງນີ້ເອີ້ນໄດ້ເນາະ ຫາສຽງ. ລາວກຳລັງສ້າງຜົນງານໃຫ້ລູກບ້ານເພິ່ນເຫັນຫັ້ນນະ. ໂອ້ ໂດຍ ໂດຍ ເຜັດແຫຼະເນາະ. ຊົງກະໝອກແຫ້ງນີ້ແຫຼະ ມະເຂືອ. ເບິ່ງຫຍັງດຽວນີ້? ວ້າ ແຊບແຮງ. ຈອກເປັນຫຍັງ? ຈອກ ຈອກ ໃສ່ມະເຂືອ. ເຈົ້າລ້າງກ່ອນ ເຈົ້າບໍ່ລ້າງເລື່ອງຂອງເຈົ້າ ເຈົ້າກິນ. ວ້າ ຊົງຊິແຊບແຮງເລີຍລະນະ. ຫູດໃສ່ ຫູດໃສ່ ເອົາ ເອົາ. ກິນເລີຍ. ຊົງຄົນຫິວເນາະ. ຄຳຕາສວດ. ເອົ້າ ຢາກກິນເຂົ້າເລີຍເນາະ. ໜາວ. ບໍ່ ຕົ້ນຫຍ້າ. ຕຳແບບບ້ານໆເຮົາເນາະ. ແຊບ ກິນຫຼາຍຄົນ. ເອີ ຕຳແບບບ້ານໆເຮົາ ແບບວ່າບໍ່ຕ້ອງໃສ່ອີ່ຫຍັງມາກມາຍຫັ້ນນະ. ເມຍກໍແທນນະລູກ. ໝາກນາວໜ່ວຍດຽວ. ໝາກນາວໜ່ວຍດຽວ. ກິນໃຫ້ເບິດເດີຫຼາເດີ ເຂົ້າເດີ ກິນໃຫ້ເບິດເດີເຂົ້ານີ້. ຫື ມັນແຂງເນາະ. ມັນເບິດກ່ອນ ຄັນວ່າບໍ່ເບິດນີ້ ເວລາເຮັດເບິດເລີຍນີ້. ໂອ້ໂຫ ກ້ຽງ ຊິເລຍພ້ອມບໍ່ນີ້ລະ. ເຈົ້າກໍຕຳແຊບເລີຍບໍ່ລາວ. ໂອ້ຍ ເຈົ້າລ້າງຖ້ວຍເດີ. ອືນນ້ຳລາຍນຳເອື້ອຍຫຼ້າແລ້ວບັດນີ້. ກິນໂຊ ກິນໂຊເບິ່ງດູຫາ ກິນໂຊເບິ່ງດູ. ເອົາຄຳໃຫຍ່ເລີຍລະ. ປ້າ ໝາກຫຸ່ງຫຼາຍຢູ່ ຄືບໍ່ຕຳຫຼາຍອັນລາວ. ກະປູນ້ອຍເດ້ເນາະ ເອົາມາກິນກັບເນາະ. ແຊບດີເລີຍ ແບບບໍ່ໄດ້ກິນແບບນີ້ມາດົນ. ໃສ່ກະທອດເນາະ. ສະບາຍດີນ້ອງລິນ ມາພີ້ລະ. ໜາວແລ້ວເນາະ ໜາວແລ້ວພີ່ນ້ອງເອີຍ. ມື້ໜ້າເຮົາໄປຕຳໃຫ້ກິນ. ອາກາດໜາວ. ແຊບເດ້ ແຕ່ວ່າ ມື້ແລງຊິນັ່ງຜິງໄຟແລ້ວກໍໝົກມັນ. ແມ່ນ. ອາຈານຊື້ມັນໃຊ່ບໍ່? ຢ່າລືມເອີ້ນນອນເດີ. ເອີ ເຮັດຂ້ອຍດັງໄຟພຸ້ນໄປແລ້ວ. ເຈົ້າ ບໍ່ເອີ້ນບັນຍາກາດເອົາ. ເຈົ້າໄປນັ່ງໝ່ອງນັ້ນຍັງເຫັນ. ອັນໃດກໍສູງໄດ໋ເນາະ. ສູງກວ່າອ້າຍເພິ່ນ ແຖມສູງກວ່າເຮົາອີກ. ລິນກັບທົງນີ້ຄ້າຍກັນພີ່ນ້ອງເອີຍ. ຫູຕິດຄືກັນເດ້. ແມ່ນບໍ່ລິນ? ໄປເບິ່ງດູຫາ. ຫູຕິດມັນເປັນແນວໃດ? ຫູສະເໜ່ ວ່າຫູສະເໜ່ເດ້. ດຽວກັນອີກ. ຮະ? ຮະ? ປ່ຽນກັນບໍ່ຈູບເຈົ້າຈູບ. ປ່ຽນກັນບໍ່ວະ? ວ່າຈູບ ຈູບເຈົ້າເດ້ ທາສີເລີຍເດ້. ເໝາະກັບກິນຊຸມເນາະ ຈູບນ້ອງທົງນີ້ ເໝາະກັບກິນຊຸມກິນແຊວ. ບໍ່ຍາກດອກ ຄັນກິນຊຸມມາເຮືອນເຮົາກໍໄດ້. ຄັກຢູ່ເດ້ ບັນຍາກາດແບບໂລ່ງສະອາດສະອ້ານຄັກຢູ່. ກິນຊຸມຫຼືກິນຊຸມ? ກິນຊຸມ. ບໍ່ເຜັດເດ້. ອຸ້ຍ. ນ້ອງລິນມາຢູ່ກັບອ້າຍທົງຫຼາຍມື້ແລ້ວບໍ່? ສາມມື້ສີ່ມື້. ໂອ້. ແລ້ວວ່າທາງນີ້ທົງ. ຮະ? ແມ່ນ. ທາງແລະແປນເບິດແລ້ວເນາະ. ເຮົານີ້ແຫຼະທາງ ເຈົ້າຂອງເຂົາກໍບໍ່ເຫັນເລີຍ ຈັກໄປໃສ. ລົງກ່ອນ. ເອົາຕະໜ່າງໃນຊ່ອງຊັ້ນເນາະ. ຈັ່ງໃດເພິ່ນຊິວ່າໂຄສະນາອັນນີ້. ໂຄສະນານ້ຳ. ອັນນີ້ຊື້ຜິດກໍເລີຍຊື້ມາຕໍ່ອີກ ຕະໜ່າງ. ຕະໜ່າງບໍ່? ແມ່ນ. ໂອ້. ຕອນນັ້ນຊື້ຜິດ. ແປັດໜຶ່ງບໍ່ຕະກີ້ຫະ? ຊື້ປະມານຈັກເທົ່າໃດແລ້ວ ເຮົາກໍບໍ່ຄ່ອຍຈື່ປານໃດ. ໂດຍ ພໍ່ເຖົ້າຄູນມາແລ້ວບໍ່ນ້ອງທົງ? ຍັງ. ຍັງ. ຍັງ ລາວຍັງບໍ່ໄດ້ໂທຫາເລີຍ. ໂອ້ ຕອນນັ້ນລາວວ່າລາວກ່ຽວເຂົ້າອີ່ຫຍັງເກາະ. ເຂົ້າງານນະ. ເຂົ້າງານແລ້ວກໍ ຄືວ່າແຫຼະ ເພິ່ນກໍສອງເຖົ້າເນາະ ສອງຄົນຫັ້ນນະ ສອງຄົນ ແລ້ວກໍອັນຢາກຊ້າແດ່. ໂອ້ ກໍບໍ່ໄດ້ເຂົ້າມາຫາກັນແຕ່ເຫິງແລ້ວເນາະພີ່ນ້ອງເນາະ. ລູກ ລູກຊາຍ ເປັນແນວໃດ ຢູ່ດີມີແຮງຢູ່ບໍ່? ໂດຍ ກໍມີແຮງ ເລື້ອຍໆ ມີແຮງຢູ່ຫວາ? ມີແຮງຢູ່ ມີແຮງຢູ່ຫວາລາວວ່າ? ຢູ່ດີມີແຮງຢູ່ຫັ້ນນະ ເລື້ອຍໆເນາະ ຄົນເຮົາກໍໄດ້ພີ່ນ້ອງເອີຍ ຍັງສູ້ຊີວິດຄືເກົ່າ. ແມ່ນ. ເປັນແນວໃດຄືບໍ່ໄດ້ລົງຄລິບຊ່ວງນີ້? ຊ່ວງນີ້ກໍຂາດໆແດ່ຈັກໜ້ອຍ ຂາດ ຄືຮູ້ຫັ້ນແຫຼະ ຂາດຕູດຫຼາຍຈົນຂາດວ່າຊະ ສົ່ງກໍຍັງຂາດແນ່ນອນ ໃສ ສົ່ງຈົນຂາດ ຫົວເຂົ່າກໍເຕັມມາແລ້ວນະ ໃສເບິ່ງລົດຫົງ ຮະ ໃສ ໂອ້ຍ ຂາດເບິດແລ້ວບໍ່? ບໍ່ເຫັນດອກທາງນີ້ນະ ຊ່ວງນີ້ຂາດໄດ໋ ຊ່ວງນີ້ພີ່ນ້ອງເອີຍ ສົ່ງກໍຂາດ ກູຈະເອົາສົ່ງໃຫ້ໄປໃສ່ ສົ່ງດີໆເດ້ ຕອນນັ້ນເພິ່ນເອົາໄປໃສ່ ໂອ້ ສົ່ງເຮົາເດ້ ເມືອແລ້ວບໍ່ ບ່າວລາວ? ໂດຍ ຂອບໃຈທີ່ຕຳບັກຫຸ່ງ ບໍ່ເຫັນເຫິງນີ້ແບບປ່ຽນລຸກໃໝ່ພີ່ນ້ອງ ອັນເພິ່ນປ່ຽນຊົງຜົມໃໝ່ເນາະ ບໍ່ເຫັນແຕ່ເຫິງໄງ ຍາວກໍ ບໍ່ ນ້ອງສາຊົງຜົມແບບນີ້ຄືໃຜເຈົ້າວ່າ? ຂ້ອຍວ່າຄືບ່າວແສນ ຂ້ອຍວ່າເນາະ ຄືກັນວະ ຄືກັບບ່າວແສນເນາະ ອັນນີ້ກໍໂລ້ນໆຊະນຳ ລ້ານສະເໜ່ ລ້ານສະເໜ່ບໍ່? ໂອ້ ພີ່ນ້ອງເອີຍ ແລະເນາະ ບໍ່ມີວຽກມີງານກໍບໍ່ໄດ້ເຫັນກັນພີ່ນ້ອງເອີຍ ກໍບໍ່ໄດ້ຮ້າຍບໍ່ໄດ້ຄຽດຫຍັງດອກເນາະ ທົງເນາະ ໂດຍ ໂດຍ ສາວຫຼ້າໄປໃສເລີຍ ຖ້າມີວຽກກໍເອີ້ນໃຊ້ເອີ້ນຫາຄືເກົ່າ ເອົ້າ ເມືອແລ້ວບໍ່? ຄືວ່າເຫັນລາວຍ່າງໄປທາງນີ້ນະ ລາວປັ່ນເຄື່ອງ ໂອ້ ເປັນຈັ່ງໃດ ໄດ້ນ້ຳໄດ້ໃນຫາ ໄດ້ປົກກະຕິແລ້ວບໍ່? ປົກກະຕິແລ້ວ ໂດຍ ໄດ້ດົນແລ້ວ ຮອດເດືອນແລ້ວບໍ່? ຮອດເລີຍເນາະ ເດືອນຮອດແລ້ວ ໃກ້ຊິຮອດແລ້ວ ໂດຍ ໄດ້ແລ້ວເນາະ ສາວຫຼ້າເພິ່ນມາເອົາຂຶ້ນໃຫ້ ດຶງຊ່ອຍກັນມື້ນະ ນ້ຳໃນກະສະດວກສະບາຍແລ້ວເນາະ ບັດນີ້ກໍໄດ້ ໂດຍ ມັນເປັນນຳຫຍັງເກາະ ຕອນລາວດຶງຂຶ້ນຫະ? ມັນເຫຼັກອັນນັ້ນມັນຫຼຸດເນາະ ມັນຫຼຸດ ແມ່ນ ເຫຼັກມັນຫັກ ໂອ້ ເລີຍມັນຂາດ ແລ້ວມັນດອກເລີຍ ໂດຍ ມື້ນີ້ກໍໄດ້ສະດວກສະບາຍ ຄ່າໄຟເດືອນເທົ່າໃດທົງ? ບາດນີ້ກໍບໍ່ແພງປານໃດດອກ ເດືອນນີ້ຍັງບໍ່ໄດ້ຈ່າຍ ຄ່າບິນໄຟຍັງບໍ່ນາ ບິນຍັງບໍ່ໄດ້ມາ ບໍ່ໄດ້ນາ ບໍ່ໄດ້ນາ ກໍຊິປະມານ 80 ນີ້ແຫຼະເນາະ ເຮົາບໍ່ວ່າເຮົາບໍ່ໄດ້ໃຊ້ໄຟຫຼາຍຫັ້ນນະ 80 90 ກໍໂອເຄຢູ່ເນາະ ແຕ່ລະເດືອນກໍໄດ້ ແມ່ນ ນອນມີແຕ່ປິດ ປິດບໍ່ນອນກະ ປະແມ່ນແຕ່ສອງດອກຂ້າງນອກ ນ້ອງລິນເພິ່ນແຫຼະມັກປິດນອນ ເພິ່ນມັກປິດໄຟນອນ ນ້ອງລິນນະ ນອນສາມຄົນໃນຫ້ອງ ແລ້ວລະບໍ່ຖົມຖ່ານ ມື້ນະເບິ່ງຄລິບຖົມຖ່ານຢູ່ ພາກັນຖົມຖ່ານ ແລ້ວ ແລ້ວຈົນຈູດແລ້ວ ຈົນຊິໄໝ້ແລ້ວ ສອງມື້ສາມມື້ແລ້ວ ຊິໄໝ້ເບິດແລ້ວ ຈູດແມ່ນຫຼິ້ນບຸນວັນທາດ ບຸນວັນທາດ ໂອ້ ຍັບໝໍ້ຈໍ້ຈັ້ນໄດ໋ເນາະ ພາເມຍໄປເລາະບຸນໄດ໋ຫັ້ນເນາະ ປະມານອີກເກົ້າມື້ບໍ່? ເກົ້າມື້ ແປດມື້ບໍ່ຊະ? ແມ່ນ ມື້ສຸດທ້າຍ ມື້ວັນທີ 5 ເນາະ ມື້ສຸດທ້າຍ ພາເມຍໄປເລາະບຸນ ມີເງິນຢູ່ບໍ່ໄປເລາະບຸນນີ້? ບໍ່ມີ ຍັງບໍ່ມີ ແມ່ນ ເດ້ນີ້ຢືມກັບນ້ອງລິນນີ້ ຢືມແດ່ນ້ອງລິນ ມີໃຫ້ອາທົງຢືມຢູ່ບໍ່? ນ້ອງລິນກໍຍັງບໍ່ມີ ໂອ້ ເອົາ ຊ່ວງນີ້ກະທີ່ບໍ່ເຫັນນ້ອງທົງເພິ່ນລົງຄລິບພີ່ນ້ອງເອີຍ ກະຊ່ວງນີ້ກະນ້ອງທົງກະຍັງຂາດໆຢູ່ ຄືນລາວວ່າຫັ້ນແຫຼະເນາະ ຍັງແບບສົ່ງກະຂາດແລ້ວລາວວ່າ ເປັນຈັ່ງໃດ ຊິໄດ້ກົດຢູ່ບໍ່ເດືອນຊິມານີ້? ກະວ່າມີແວວຊິໄດ້ກົດເງິນຢູ່ບໍ່? ເດືອນຊິມານີ້ກະມີແວວຢູ່ ແຕ່ບໍ່ຫຼາຍ ບໍ່ມາຫຼາຍ ແມ່ນ ເດືອນກ່ອນຫັ້ນໄດ້ແລ້ວບໍ່? ທີ່ວ່າບໍ່ໄດ້ເງິນຊ່ວງນັ້ນໄດ້ແລ້ວບໍ່? ໄດ້ແລ້ວ ຈົນແປງລົດນີ້ຈົນເບິດ ໂອ້ ເບິດຫຼາຍແນວ ເອົາ ກໍຖືວ່າພໍໄດ້ຂີ່ເນາະ ແມ່ນ ພໍໄດ້ຂີ່ ວັນນີ້ຫາແປງແລ້ວເບິດແລ້ວບໍ່ທົງ ຫຼືວ່າຍັງຊິມີແປງອີກຢູ່? ແລ້ວເບິດແລ້ວ ໜ້າຈະແລ້ວເບິດແຫຼະ ມີແຕ່ຕີນມັນແຫຼະ ເພາະວ່າແນວໃສ່ບີມັນຫຼວມເລີຍ ມັນຄອນບໍ່? ແມ່ນ ມັນນັ້ນນະ ຕ້ອງໄດ້ຊື້ໃໝ່ເບິດເນາະ ຊື້ອັນກົງອັນນັ້ນມັນໃໝ່ໂລດແລ້ວ ໂດຍ ໂດຍ ຖາມເຂົາເບິ່ງວ່າເທົ່າໃດ ຄັນປະໄປເລື້ອຍໆກໍຢ້ານມັນເພ ແມ່ນແຫຼະ ເຮົາມີເທົ່າໃດກໍແປງໄປ ປະມານ 300,000 ເນາະ 300,000 ໄດ້ເງິນມາກໍປ່ຽນ ໄດ້ເທົ່າໃດເດືອນກ່ອນຫັ້ນເນາະ? ໄດ້ເທົ່າໃດ? ເດືອນກ່ອນນີ້ປະມານ 2 ຫຼື 3 ລ້ານນີ້ແຫຼະ 2-3 ລ້ານເນາະ ແມ່ນ ກໍຖືວ່າສ່ຳນັ້ນກະ ຄັນວ່າໄດ້ທຸກເດືອນມັນກະອັນນັ້ນຢູ່ເນາະ ເດືອນນີ້ກໍໜ້າຈະໄດ້ບໍ່ຫຼາຍ ເດືອນ ມີແຕ່ 120 118 ຫຼຽນ ເດືອນນີ້ມັນຕັດໄວ ເດືອນນີ້ ຈັກໜ້ອຍວັນທີ 2 ນີ້ກໍເລີ່ມນັບໃໝ່ແລ້ວເນາະ ເງິນ ແມ່ນ ຢູທູບກະພີ່ນ້ອງເອີຍ ບໍ່ໄດ້ລົງຄລິບ ເຫັນຕັ້ງແຕ່ຄລິບອັນຖົມຖ່ານ ຄລິບ ລົງແລ້ວບໍ່ມື້ນີ້ຫະ? ລົງແລ້ວ ລົງແລ້ວ ຄລິບມັນອະນາໄມແຖວທາງນີ້ແຫຼະ ພໍ່ບ້ານເພິ່ນ ພໍ່ບ້ານລາວແນະນຳ ແມ່ນ ລູກບ້ານເນາະ ພາກັນ ກະຖືວ່າສາມັກຄີກັນກໍ ໂອ້ເນາະ ຕຸ້ມນຸມກັນກໍຄັກໄດ໋ພີ່ນ້ອງເອີຍ ບ້ານເຮົາກໍມັນກໍແບບ ບໍ່ມີບັນຫາຫຍັງເນາະ ມັນກະຮັກແພງກັນ ແມ່ນ ຄົນບ້ານເຮົາເອງຫັ້ນນະ. ທາງຫັ້ນແຫຼະເນາະ ແນວໃດມັນສະອາດ ກະໃນບ້ານກະຕ້ອງຫາແນວມາຕີເດີ ບັດນີ້ເດີ ເຄາະ ເຄາະຫຍັງກະໄດ້ ຕີແຕ່ງບໍ່ ແຕ່ງລວມໆ ຕິ ກຸ່ມສາຍບຸນນີ້ເນາະ ໃຫ້ເປັນອັນບ້ານສາມັກຄີ ຫາກຍັງບໍ່ມີຊື່ບ້ານເນາະແຖວນີ້ເນາະ ແບບບ້ານສາຍບຸນນະ ເພິ່ນຍັງບໍ່ທັນຂຽນໄວ້ເນາະ ຍັງບໍ່ໄດ້ມີຊື່ ແຕ່ວ່າ ໂອ້ ເຮັດເປັນຊື່ສາຍບຸນແລ້ວແຫຼະນີ້ນະ ໂດຍ ຍັງບໍ່ມີປ້າຍນະ ອັນຍັງວ່າຄຸ້ມຂ້ອຍແຖວນັ້ນ ຍັງວ່າບ້ານຈັດສັນຕາມໃຈເນາະ ປ້າຍບັກໃຫຍ່ນະ ໂດຍ ອັນນີ້ກໍຕັ້ງຊື່ວ່າ ບ້ານສາຍບຸນເນາະ ບ້ານສາຍບຸນນີ້ ບ້ານສາຍບຸນ 2 ບ້ານສາຍບຸນ 1 1 ຄົນຊິມໃນບ້ານສາຍບຸນ 2 ອັນນີ້ທາງນີ້ເລີ່ມກ່ອນເນາະ ເລີ່ມກ່ອນ ທາງນີ້ສະໄໝບຸກເບີກ ພີ່ນ້ອງເອີຍ. ໂອ້ ເອົາເນາະ ບໍ່ໄດ້ເຂົ້າມາຫາເພິ່ນແຕ່ເຫິງແລ້ວເນາະ ຫຼາຍທ່ານກໍຖາມມາ ພີ່ນ້ອງເອີຍ ບໍ່ເຫັນນ້ອງຊາຍເພິ່ນລົງຄລິບລົງຫຍັງ ເພິ່ນກໍເປັນຫ່ວງ. ຍາຍຊຳໂທມາຫຼິ້ນຢູ່ບໍ່? ໂທມາ ເພິ່ນກໍໂທມາຢູ່ ໂອ້ ເພິ່ນກໍຢ້ານເຮົາບໍ່ຮັບ ເພາະວ່າຊ່ວງເຊົ້າເຮົາພັດບໍ່ຄ່ອຍຮັບສາຍປານໃດ. ໂດຍ ເຮົາໄປທາງອື່ນແດ່. ຕອນນີ້ໃຊ້ເຄື່ອງດຽວບໍ່ກັບນ້ອງທົງ ໂທລະສັບ? ສອງ ສອງ ເພິ່ນມີສອງເຄື່ອງ ມີສອງເຄື່ອງ ກໍເຄື່ອງໜຶ່ງກໍແຊັດນຳແມ່ FC ເຄື່ອງໜຶ່ງກໍຖ່າຍຄລິບ ເຮົາບໍ່ຢາກປົນກັນເນາະ ມັນກໍອັນນັ້ນ ບາງເທື່ອເພິ່ນແຊັດມາ ເພິ່ນເຮົາຍັງຖ່າຍຄລິບຢູ່ ມັນກໍຍາກອີກບັດນີ້. ແຕ່ວ່າສອງເຄື່ອງກໍເນາະ ພີ່ນ້ອງ ກໍ ຊິໄປໃສນະ ທາງບ່າວລາວ ຂີ່ລົດ ລົດແຕ່ງບໍ່? ຄືໄວລຸ້ນແທ້ນະເນາະ ລົດແຕ່ງນີ້ນະ ນີ້ຫາຊ່າງແຕ່ງນີ້ພຸ້ນ. ເອົາ ສົງໄສລອງລົດ ລອງລົດ ຊ່າງເລົາ ພໍ່ບ້ານຕິ ພໍ່ບ້ານ ພໍ່ບ້ານ ພໍ່ບ້ານນັ້ນ ຊ່າງເລົາເປັນພໍ່ບ້ານແລ້ວເດ້ດຽວນີ້. ເຈົ້າຈັກໄປຕັດອີກບໍ່ເນາະ? ຈັກ ບໍ່ແມ່ນລາວເອົາໄປໄວ້ ໂດຍ ລາວໄປຕັດ ຜັກປູກຫັ້ນງາມແລ້ວບໍ່? ໃຊ້ພາອ້າຍໄປເບິ່ງດູຫານ້ອງສາ ມັນກຳລັງຂຶ້ນເດ້. ໂອ້ ໂອ້ ເສັດໄກ່ກໍເຮັດວຽກເລີຍ ຮັດຫົວໄວ້. ໄກ່ຮະ ອັນນີ້ບໍ່ ໂທ້ ໂອ້ ທີ່ວ່າຕະຫຼາດໃສ່ເຮັດນີ້ ຂະໜາດໄກ່ພໍ່ບ້ານກໍຍັງມາຮອດພີ້ນີ້ ໄກ່ພໍ່ບ້ານ. ແລກໆ ວ່າຊິເອົາອັນດິນບລັອກນີ້. ໂທ້ ຮອຍຕີນໃຜ? ຄືຮອຍຕີນ ມັນບໍ່ເກີດບໍ່ນ້ອງສາ ຫຼືວ່າແນວໃດ? ຮອຍຕີນໃຜວະ? ຮອຍຕີນເດັກນ້ອຍນະ. ໂອ້ຍ ອັນລູກຫຼານລາວມານີ້. ອັນນີ້ມັນນານເກີດເດ້ນີ້ ມັນເລີ່ມເກີດເດ້ນີ້. ໂອ້ ອັນນີ້ຜັກຫຍັງ? ອ້າຍກໍບໍ່ໄດ້ສັງເກດ ເພາະວ່າອັນ ຄືວ່າແຫຼະເນາະ ເພິ່ນຝາກມາກະ ຜັກມັນຄືກັນແຫຼະ ມັນຈື່ບໍ່ໄດ້. ອ້າວ ໄປຢຽບມັນລະໄກ່. ຫົດນ້ຳໃນຖົງ ເອົາຖອກມັນ ເອົາໄວ້ອັນ ມັນໃຫຍ່ ເພິ່ນຊິຂໍເມືອໄປບົງນຳ. ກໍຫຼາຍຢູ່ ເດ້ ປູກບໍ່ເບິດດອກເນາະ ມັນຫຼາຍຫັ້ນນະ. ແມ່ນ ເບ້ຍມັນນີ້ກໍບົງກໍໄດ້ເດ້ພີ່ນ້ອງເອີຍ. ອັນນີ້ຜັກກາດດອກ ສ່ວນອັນນີ້ກໍຜັກກາດ. ປາດໂທ້ ຂົມໃຫ້ມັນເຊິງໆກັນກ່ອນ ຈຶ່ງອັນນັ້ນໄດ້. ສັກແງກໆຢູ່ບໍ່ລະ? ປັ່ນເຄື່ອງ. ໂອ້ ເຫັນຢູ່ເພິ່ນລົງຄລິບ ພີ່ນ້ອງເອີຍ ເພິ່ນລົງຄລິບອັນເຮັດນານຜັກນີ້. ຊິຂະຫຍາຍໄປພຸ້ນບໍ່? ບໍ່ເລີຍ ວ່າຊິປູກໝາກຖົ່ວຕິ ໝ່ອງນັ້ນມັນຈັ່ງມີໝ່ອງຂຶ້ນເດ້ ຂຶ້ນໃຫ້ມັນຂຶ້ນກົກໝາກມ່ວງ ເດ້ ຂຶ້ນກົກໝາກມ່ວງນີ້ກໍໄດ້ ຕົ້ນໝາກຖົ່ວເນາະ. ແມ່ນ ມັນຫົກເກີນ ມັນໃຫຍ່ເນາະ ທົ່ງເນາະ ຕົ້ນໝາກມ່ວງນີ້ເລີ່ມໃຫຍ່ແລ້ວໄດ໋ພີ່ນ້ອງເອີຍ. ມັນໃບໜາອອກແລ້ວມັນກໍຄືຫົກບັດນີ້. ແມ່ນ ເຮົາກໍຕັດອອກນຳແຫຼະ. ເດ້ ກົກໝາກມີ້ເພິ່ນນ້ອງຊາຍພີ່ນ້ອງເອີຍ. ໂອ້ຍ ໝາກແລ້ວ ຕົ້ນມາຊ່ວງແມ່ນບໍ່? ຊ່ວງນັ້ນນັ້ນພາກັນແບ່ງກັນກິນໄດ້ເນາະ ຊ່ວງນັ້ນເນາະ. ນ້ອງນິນແບ່ງໃຫ້ຫຼານໄໝ? ຊ່ວງນັ້ນມັນເປັນໝາກດຽວ. ມັນຕິດໝາກດຽວ ມັນເປັນຫຼາຍຢູ່. ເປັນໝາກດຽວ ໝາກໃຫຍ່ກວ່າໝູ່ເດ້. ໃຫຍ່ມາກ່ອນ ມັນສຸກຊິມາຂໍກິນນຳ. ມັນຫຼາຍ ມັນອັນຕິດນະ ໝາກດຽວນະ ມັນຫຼົ່ນເບິດ. ວ່າແລ້ວເນາະ ມັນໃຫຍ່ສູງຫຼາຍ ມັນກໍມັນອັນນະເຮືອນເດ້. ຕັດກໍດີທົ່ງເອີຍ ເພາະໃຫ້ມັນເປັນຄຸ້ມເນາະ. ແມ່ນ. ຊື້ກົບມາລ້ຽງຊະເອີຍ ໄດ້ເງິນເລີຍ. ມັນຮົ່ວບໍ່ນີ້ຫາທົ່ງ? ເວົ້າກັບໄອ້ທົ່ງດູ. ບໍ່ ກໍບໍ່ໄດ້ຮົ່ວອີ່ຫຍັງດອກ ເພາະວ່າ ໂອ້ ຍັງ ລ້ຽງ ແຕ່ກີ້ຫາເປັນບໍ່ລ້ຽງກົບບໍ່ ຫຼືບໍ່ຫຍັງນີ້ຫາ? ທັງລ້ຽງປາລ້ຽງກົບ. ໂດຍ ໄດ້ເງິນວ່າຊິຊື້. ຂ້ອຍຫາຄັກແຕ່ຜ້າສະແລນນີ້ແຫຼະ ເທົ່າໃດປີແລ້ວກໍຍັງທົນຢູ່ເນາະ. ຍັງຄືເກົ່າເດ້ຫະ. ຍັງແໜ້ນ ຄືວ່າຄັກແທ້ວະ. ແຕ່ປີແລກໆພຸ້ນນາຍທົ່ງ. ໂດຍ ດຽວຊິແປງໃໝ່ຢູ່ນີ້ ແປງໃໝ່ເບິດ. ຈັດເປັນລະບຽບເນາະ ມັນກະສະອາດສະອ້ານໄດ໋ພີ່ນ້ອງເອີຍ. ໄດ້ເງິນເອົາກົບມາລ້ຽງ ພໍໄດ້ກິນ ຄັນວ່າມີຂອງກິນກໍເອົາມາເຮັດຫຍັງກິນ. ແມ່ນ. ບໍ່ຢູ່ໃນເຮືອນມັນກໍຫົກ ອີ່ຫຍັງກໍໄດ້. ແມ່ນໆ ໂອ້ ກະເລີ່ມພັດທະນາໄປຫຼາຍແລ້ວໄດ໋ພີ່ນ້ອງເອີຍ. ເຂົ້າມາລ້ຽງໄກ່ບໍ່ ຫຼືນົກບໍ່? ໄກ່ ໄກ່ນ້ອຍນະ. ຂັງໄວ້ ໄກ່ຜູ້ນະມັນເຕະ. ແຕ່ນະ ທີ່ວ່າມັນເກີດໃໝ່ນະ ມັນເສຍໜ້ອຍທົ່ງເນາະ. ອັນໂຕເກີດໃໝ່ນະ ປ້າປ່ອຍໄວ້ນີ້ ເພິ່ນວ່າຈັກອີ່ຫຍັງກິນຫາຍເລີຍ. ໄກ່ຮະ? ແມ່ນ ໄກ່ນ້ອຍໆ ເປັນນີ້ ພອນບໍ່ຈັກເນາະ ເອີລະ. ງູ ງູບໍ່? ໄກ່ນ້ອຍບໍ່? ແມ່ນ ງູ. ເຮົາຕື່ນມາຕອນເຊົ້າຍັງເຫັນຢູ່ເດ້ ລິບເຂົ້າໄປໃນເຮືອນປະມານຈັກ ແປັບດຽວນີ້. ໝູກໍມາ. ຂະໜາດມື້ເຊົ້ານີ້ ມັນມາກິນເດ້ ໄກ່ໂຕບັກໃຫຍ່ມາຄາບໄປພຸ້ນ. ໂອ້ ຂ້ອຍລົດເຂົ້າໄປໃນເຮືອນກິນນ້ຳແປັບດຽວ ແນມເບິ່ງຢູ່ ມັນຈະໄດ້ໄປຕອນໃດ? ໝາໃຜ? ເອົາ ມັນເຂົ້າທາງໃດຊະ? ມັນເຂົ້າໄດ້ ພວກນີ້ເນາະ ມັນເຂົ້າໄດ້. ໂອ້ ເດ້ ຈົນ ມັນຍັງຫາທາງເຂົ້າເສີຍ ຈົນດຳເບິດອັນນະ. ສະເລ່ເຮົາຊິລ້ຽງຫຍັງບໍ່ໄດ້ເດ້ ມັນອັນນະ ນ້ຳມັນດູດເຂົ້າຈົນດຳເບິດໝ່ອງອັນແຈ. ອັນນີ້ຊິມາເຮັດຫຍັງນ້ອງສານີ້? ໂດຍ ອັນນີ້ນະວ່າຊິມາເຮັດຫ້າງອັນໃສ່ອັນນັ້ນແຫຼະ ໃສ່ໝາກແຕງ ໝາກຖົ່ວຫຍັງ. ໂອ້ ຫຼາຍເຕີບເດ້ເນາະ ແມ່ອັນເພິ່ນຝາກມາແຕ່ວຽງຫັ້ນເນາະ. ໂດຍ ປູກເບິດແລ້ວບໍ່ນ້ອງ? ໝາກເຂືອຫຍັງຍັງ ຍັງແຕ່ບັກເຜັດວ່າຊິປູກທາງນັ້ນ. ໂອ້ ໝາກເຜັດກັບໝາກເຂືອນີ້ຍັງ ອັນນັ້ນໝາກຫຍັງ ໝາກຖົ່ວຫຼືໝາກແຕງ? ໝາກແຕງເນາະ ໃສ່ຫັ້ນ. ໂດຍ ໃສ່ຜັກຍາຍຊຳນີ້ ນ້ອງທົງເພິ່ນກິນຈົນເບິດແລ້ວພີ່ນ້ອງເອີຍ. ເກືອບຊິເບິດແລ້ວເດ້. ອັນນີ້ຍາຍຊຳບໍ່ຝາກມາໃຫ້? ໂອ້ ແມ່ນ. ຫົວລົມແຮງນີ້ຫັກເບິດເລີຍ. ມັນກ້ອຍແລ້ວນ້ອງເອີຍ. ແມ່ນ ລົກເອົາບໍ່ນ້ອງລິນ? ລົກເອົາໄປ ລົກເອົາໄປຕາກແຫ້ງໄວ້ໂທ. ຄືວ່າແລ້ວເນາະ ເຂົາອັນ ລົກໄວ້ແລ້ວກໍປູກໃໝ່. ປູກທຳມະຊາດເລີຍແມ່ນບໍ່ທົງ? ແມ່ນ. ແຖວນີ້ ຜັກນາງຕູ້ເນາະ. ນ້ຳມັນບໍ່ເຖິງ ບັດຊິຕັກມາມັນບໍ່ມີບົວບັດນີ້. ບໍ່ມີບົວ ເອົາຫຍັງສະຫົດນີ້ນະ? ກໍເອົາທໍ່ແລ້ວ ມັນໄດ້ແຕ່ຂານັ້ນ ບີບສີດມາໄກ. ລົກໄປຕາກແຫ້ງໄວ້ໂທ. ລົກໄວ້ແລ້ວກໍປູກໃໝ່ເນາະ. ເອີ. ອັນນີ້ມັນອີ່ຫຍັງ ມັນໄດ້ຢູ່ບໍ່ໂຕນີ້? ເນົ່າແລ້ວໂຕນີ້ນະ. ນ້ອງລິນໄປຫາອັນນັ້ນແນວມາໃສ່ໄວ້ຖົງຢາງ ມາໃສ່ໄວ້. ອັນນີ້ຫັ້ນ ເອົາໄປໄວ້ເຮັດແຈ່ວກໍໄດ້ເນາະ ເຮັດແຈ່ວກິນກໍໄດ້. ຊອຍຫົວມັນໃສ່ ຊອຍຫົວອັນນີ້ໃສ່ອັນແຈ່ວນະຄັກເດ້. ຫຼືວ່າໄປປາດອອກແລ້ວກໍປູກໃໝ່ຊະເອີຍ. ປູກໃໝ່ກໍໄດ້. ຄືວ່າແຫຼະເນາະ ດິນບ່ອນນີ້ນັ້ນ ມັນກໍເປັນດິນແບບດິນຊາຍບໍ ດິນຊາຍແກ້ມຫີນເນາະ ທົ່ງເນາະ. ອ້າຍທົງ ດິນອັນນີ້ ນ້ອງລິນບອກວ່າໃສ່ໄດ້ຜັກບົວ. ຖົງນ້ອຍໂພດ. ເອົາຖົງຫົວຫິ້ວມາ ແບບດິນ ປັ່ນໃຫ້ເຮົາແດ່ເດີເຄື່ອງຫະ. ດິນຖອກໃໝ່ນະ. ເຮົາຫຍອກແລ້ວຢູ່ເຮືອນພຸ້ນແຫຼະ. ເອົາໄປໃສ່ລະ ໃສ່ແຈ່ວ ບໍ່ເອົາບໍ່? ເອົາບໍ່? ໂອ້ຍ ຕັກບາດຖາມພະອີກແລ້ວ. ເອົາ ເອົາກໍເອົາແລ້ວບັກຫຼາຍໆ. ເອົາໂລດແຫຼະ. ຜັກບົວຫົວໃຫຍ່ເດີ. ເອີ ຖາມເບິ່ງ ຢ້ານເຈົ້າບໍ່ເອົາເນາະ. ໂອ້ເນາະ ຕ້ອງຖາມກ່ອນແຫຼະເຮີ້ຍ. ແມ່ທອງຄຳ ໃສ່ເບິ່ງດູຫະ. ເອົາມາແຕ່ດິນແມ່ທອງຄຳ. ເນາະ ທີ່ວ່າເພິ່ນແບ່ງກັນຫັ້ນເດ້ ເພິ່ນເອົາມາໃຫ້. ຄືຫົວໃຫຍ່ແທ້ເນາະຊາ. ຫູ ອ້າຍທົງເຫັນ. ເອົາໄວ້ໃສ່ແຈ່ວ. ກົ້ນເປັນຊີກເປັນຊີກແລ້ວມັນຕິດແຮງໂພດນັ້ນ. ນີ້ແຕ່ກໍຄ່ອຍເອົາ. ໂອ້ ອັນນີ້ເປັນເງົາມັນ ຮາກມັນກຳລັງອັນນັ້ນ. ເອົາສຽມເອົາມານະກໍໄດ້. ຍັງຊິກົ້ນອອກເບິດ ຂຸດນານໃໝ່ອີກ. ເອີ ຄົນຄິມ ແປງໃຫ້ມັນດີໆ ກ່ອນ. ຜັກອັນນີ້ຊື້ມາປູກເອງເດ້. ຜັກອີ່ຫຍັງລະ? ຜັກກາດຂາວ. ໂອ້ ຜັກກາດຂາວ. ມື້ນັ້ນກໍເອົາ ແມ່ຜັດວຸ້ນເສັ້ນມື້ນັ້ນບໍ່? ໄກ່ມື້ນັ້ນ ມື້ນະເອົາໃສ່ແກງໄກ່ແຊບເລີຍ. ໂດຍ. ຜັກຫອມກໍຂຶ້ນໄດ້ດຽວນະ ເດັດໃສ່ແຈ່ວທຸກມື້. ດິນມັນບໍ່ຄ່ອຍງາມປານໃດ. ດິນບໍ່ຢາກງາມປານໃດເນາະ. ແຈ່ນັ້ນອາດຈະໄດ້ຢູ່ຕິ. ອັນນີ້ມັນແກ້ມຫີນນີ້ນະເນາະ. ແມ່ນ ແກ້ມຫີນນຳ. ຂີ້ຫີນແຫຼະ ອັນໂຕມາຖອກອັນ ໂອ້ ເຮັດເຮືອນຕອນນັ້ນເດ້. ຊ່ວງເຮັດເຮືອນຕະກີ້ເນາະ. ແມ່ນ. ຜັກບົ້ງກໍເດັດກິນຊິເບິດ. ໂດຍ. ອັນນີ້ຜັກນາງຕູ້ພີ່ນ້ອງເອີຍ. ໂອ້ໂຫ ນ້ອງສາອອກຄວາມຄິດເຫັນຢາກປູກຝັງພີ່ນ້ອງເອີຍ. ເຮັດໄປເນາະ ສອງເຖົ້າ ຢູ່ສອງເຖົ້າ. ສາມເຖົ້າ. ສາມເຖົ້າ ສາມເຖົ້ານີ້ເປັນໄພ້ໄດ໋ນີ້ເນາະ ສາມເຖົ້າ. ເອີ. ຜັກບົ້ງປະມັນໂລດ ຄັນເຮົາຫົດນ້ຳມັນແຫຼະ ແລ້ວມັນຊິແຕກຂຶ້ນອີກ. ໂດຍ. ປູກພໍໄດ້ກິນຜັກບົ້ງ. ຜັກບົ້ງ ອັນຄືວ່າແລ້ວ ບໍ່ໄດ້ໃສ່ຝຸ່ນບໍ່ນ້ອງສາ? ທຳມະຊາດເລີຍເນາະ. ຊິເບິດແລ້ວກໍເລີຍ ປຸ໋ຍກໍບໍ່ໄດ້ໃສ່ບໍ່? ບໍ່ໄດ້ໃສ່ຫຍັງເລີຍ. ແມ່ FC ເພິ່ນກໍຊື້ປຸ໋ຍມາຢູ່ ແຕ່ເພິ່ນບໍ່ໃສ່. ເພາະວ່າກິນເບິດແລ້ວ. ບໍ່ໃສ່ກໍໄດ້ທົ່ງເອີຍ. ເຮົາຄິດວ່າເພິ່ນໃສ່ນຳມື້ນະ. ຄັນຊິໃສ່ຫາໃສ່ຝຸ່ນຂີ້ງົວກໍໄດ້. ໃສ່ຝຸ່ນຂີ້ ບໍ່ຢາກແນະນຳປານໃດຄັນປຸ໋ຍຫະ ເພາະວ່າເຮົາເອົາປູກກິນເອງ. ເພາະວ່າເຮົາປູກກິນເອງນະ ເຮົາ ແມ່ນ. ຄັນເວລາກິນແລ້ວມັນກໍເລີຍໄດ້ກິນເລີຍ. ມັນ ຄັນໃສ່ປຸ໋ຍໄດ້ຕ້ອງໄດ້ແຊ່ເດ້. ແມ່ນແຫຼະ. ແຊ່ໃຫ້ນ້ຳປຸ໋ຍອອກ. ເຈົ້າກໍສະຫຼາດເນາະ ສະຫຼາດເວົ້າໄດ້ພີ່ນ້ອງ ນ້ອງສາກໍໄດ້. ໂອ້ໂທ້ ຫຼາຍໆເລີຍ. ໂອ້ເນາະ ໄປມັດແລ້ວກໍແຂວນຕາກແຫ້ງໄວ້. ອັນນີ້ຫັ້ນໃດ ຂຸດນານລຽນ ລຽນມາແບບນີ້ເລີຍ. ເອົາຕອກມາມັດແຂນຕາກແຫ້ງໄວ້ ແລ້ວຄັນມັນແຫ້ງເຮົາກໍເອົາມາ ຈົກມີຢູ່ບໍ່? ຈົກ ສຽມ ສ່ວນ ບໍ່ມີ. ມີແຕ່ສຽມ. ມີແຕ່ສຽມ. ແມ່ນ. ໂອ້ ສະແດງວ່າເຮັດນານຜັກນີ້ມີແຕ່ສຽມຊັ້ນເນາະ. ແມ່ນ ເອົາສຽມຂຸດເອົາ. ທາງເພິ່ນເປັນຄົນເຮັດ. ອັນອຸປະກອນເຮັດສວນນີ້ມີຈົກ ພີ່ນ້ອງເອີຍ ມີສຽມ ມີຄາດເນາະ. ແມ່ນ. ເຮັດພໍໄດ້ກິນ ເພາະວ່າຄັນຊິຊື້ກໍຊື້ແຕ່ແນວກິນແຫຼະ ຜັກນີ້ບໍ່ໄດ້ຊື້ເນາະ. ໂດຍ. ຊື້ແຕ່ພວກອັນແນວຢູ່ແນວກິນ ພວກຊີ້ນພວກຫຍັງ ເພາະວ່າເຮົາມີຜັກຢູ່ແລ້ວ ພີ່ນ້ອງເອີຍ. ຄັນຢູ່ເຮືອນມັນກໍແບບນີ້ແຫຼະ ສະອາດແບບນີ້ແຫຼະ. ໂດຍ. ຄັນຢູ່ເຮືອນກໍຄືວ່າແຫຼະ. ນອກຈາກເຮົາໄປນອກເນາະ. ແມ່ນ. ໂອ້ ເຮົາໄປນອກຕະຫຼອດມັນກໍຮົກຄືເກົ່າ. ໂດຍ. ຫຍ້າເຕັມເບິດແລ້ວແຖວນີ້. ເຮົາມາກໍມັນຄ່ຳມັນມືດ ເຮົາກໍບໍ່ເຮັດແລ້ວກໍນອນ. ແມ່ນແຫຼະເນາະ. ແມ່ນ. ສົງສາ ມື້ກ່ອນຫັ້ນ ຜົວພີ່ເກສາເພິ່ນໂທມາວ່າເລື່ອງເຮັດວຽກຫາເຈົ້າ ເພິ່ນວ່າແນວໃດຫະ? ເພິ່ນມາບອກຢູ່ມື້ນັ້ນເນາະ. ບອກຢູ່ ແຕ່ວ່າເຮົາພັດນ້ຳມັນກໍບໍ່ຄ່ອຍອັນນັ້ນປານໃດຫັ້ນນະ. ນ້ຳມັນລົດເນາະ ໄປມາອີກ. ຢ້ານຂາດເຂີນ ຢ້ານເຂົາເອົາໃສ່ ກໍເລີຍບອກວ່າບໍ່ມີນ້ຳມັນລົດ. ຖ້າໃຫ້ໄດ້ເງິນເດືອນ ເດືອນຊິມາກ່ອນ ຄືວ່າແຫຼະເນາະ ຄັນໄປເຮັດວຽກນີ້ຕ້ອງຕັ້ງຫຼັກໄດ້ເນາະ ຄັນຊິເວົ້າກະ. ໂດຍ. ແລະຕ້ອງຕັ້ງຫຼັກໄດ້ ແລ້ວກະ ຊ່ວງນີ້ພາເພິ່ນເຮັດຖ່ານກ່ອນກໍໄດ້. ຊ່ວງນີ້ອັນໃດ? ຂ້ອຍຢາກເຮັດຖ່ານ. ລາວກໍຈະເຮັດຖ່ານ ລອງໃຫ້ລາວເຮັດຖ່ານໄປລອງເບິ່ງ ວ່າຊິເຮັດໄດ້ບໍ່. ຖ້າເຮັດບໍ່ໄດ້ກໍເຮັດວຽກ. ເຮົາຕັ້ງໃຈເຮັດນະມັນໄດ້ເດ້. ໂດຍ. ນ້ອງສາກະວ່າເຮັດໄດ້ຢູ່ດອກເນາະ. ເຮັດໄດ້. ລົງເຮືອລຳດຽວແລ້ວເນາະ ທົງເນາະ. ແມ່ນ. ໜັກກະຊິຫາບບໍ່ ຫຍາບກະຊິຄ້ອນບໍ່ ສູ້ໄປນຳກັນເນາະ. ຂໍໃຫ້ຝັນເປັນຈິງເດີນ້ອງເດີ. ໂດຍ. ຢູ່ບ້ານເພິ່ນກໍໃຫ້ມາເຮັດນາເດີ. ເຊື່ອໃນທົງນະ. ນ້ອງທົງ ຢູ່ບ້ານນ້ອງສານີ້ເຮັດນາສອງເທື່ອບໍ່ນ້ອງ? ນາປີ. ນາແລ້ງ ນາແລ້ງ. ໂອ້ ນາແລ້ງ. ເອີ ຫຍັບມາພີ້ກໍໄດ້ເນາະ ເພາະວ່າມັນເຫຼື້ອມແດດ ພີ່ນ້ອງເອີຍ. ແດດສ່ອງນະ. ແມ່ນ ແດດສ່ອງໜ້າ. ທາງແມ່ເພິ່ນກໍຊື້ລົດໄຖບໍ່? ໂອ້. ແຕ່ຕອນນີ້ເພິ່ນຍັງບໍ່ໄດ້ລົງດອກ ເພາະວ່າເພິ່ນຍັງຄາເຮັດທາງລົດໄຖຢູ່. ໂທຫາ ທາງລົດໄຖ ເພິ່ນກໍໂທມາຫາຢູ່ບໍ່ແມ່ຮະ? ໂທມາຫາ. ຄັນເພິ່ນບໍ່ມີເງິນເຮັດ ເພິ່ນກໍມີແຕ່ຂາຍເຂົ້າ ເພາະວ່າເຂົ້າເຮັດ 2 ປີ ມີເຂົ້າຂາຍ. ໂອ້. ຢູ່ບ້ານຕອນນ່ະເຂົ້າເຫຼືອລາວ ທາງແມ່ກໍຂາຍຈົນເບິດ ຊື້ລົດຈັກ ເວັບໄທບໍ່ ແມ່ນະ ອີຫຍັງເກາະເຂົາເອີ້ນ ຄືຂອງເຈົ້ານີ້ ແຕ່ນັ້ນເປັນຂອງໄທ. ເວັບໄອ. ເອົາໂບບໍ່ ເວັບໄອເນາະ. ບໍ່ ຄືຂອງນ້ອງທົງນີ້ມັນຄ້າຍຄືລົດເວັບໄອເນາະ. ແມ່ນ. ຄ້າຍຄືເວັບໄອ ແປວ່າເພິ່ນຄ້າຍຄືກັນເລີຍແຫຼະພີ່ນ້ອງ. ເທົ່າໃດເຈົ້າຊື້ນີ້ທົງ? ປະມານ 14 ບໍ່? 14 ລ້ານ. ແມ່ນ. ຂອງຂ້ອຍ ໂອ້ 30 ປາຍລ້ານ. 30 ເອົ້າ ນ້ອງສາກໍມີລົດບໍ່? ມີ. ໂອ້ ແຕ່ຢູ່ບ້ານພຸ້ນ. ດົນແລ້ວ ຊື້ແຕ່ເຂົ້າເຫຼືອລາວມັນຫຼາຍ ແລ້ວກໍເລີຍພາກັນຂາຍ. ຄືວ່າແຫຼະເນາະ ແຖວບ້ານນ້ອງສາຜູ້ເຮັດນາສອງເທື່ອພີ່ນ້ອງເອີຍ ນາແຊງນາປີເນາະ. ຢູ່ເຮືອນວ່ານາຊີກໍອັນນັ້ນ ທາງລຸ່ມເປັນອັນນະ ນີ້ແຫຼະ ຄືແບບນີ້ແຫຼະ. ເຮືອນສອງຊັ້ນບໍ່? ແມ່ນ. ໂອ້ ທາງເຮືອນ ທາງເຮືອນ ເຮືອນໄມ້ ເຮືອນໄມ້ ແຕ່ໃສ່ແຜ່ນໂຊລາ. ໃສ່ແຜ່ນໂຊລາ. ຍາມມີເງິນແຫຼະກະ ແມ່ກໍຂາຍເຂົ້າເຮັດໃສ່ແຜ່ນໂຊລາເຊວ. ຖືວ່າຄອບຄົວເພິ່ນກໍພໍຢູ່ພໍກິນເນາະ ເຖິງວ່າເຮັດນາຈົນໄດ້ຂາຍເຂົ້າພີ່ນ້ອງເອີຍ. ແລ້ວນ້ອງທົງກໍໄປເຫັນ ເມືອຈັກເທື່ອກໍບ້ານເມຍນີ້? ເທື່ອດຽວ. ເທື່ອດຽວ. ແມ່ນ. ສາເອີຍ ພາອັນນ້ອງທົງເມືອເຮັດນາກິນເຂົ້າ. ໂດຍ. ເອີ ເມືອເຮັດນາພີ່ນ້ອງເອີຍ. ຄັນໄປເຮັດກໍຖືເຂົ້າຂຶ້ນມາກິນກໍໄດ້. ພຸ້ນແຫຼະເນາະ. ເຮົາຈຶ່ງບໍ່ຢາກຊື້ເຂົ້າ. ປີຊິມາພຸ້ນແຫຼະ. ໂອ້ຍ ຊຸມເຈົ້າສອງຄົນນັ້ນ 20 ກະສອບເຂົ້າເປືອກກໍໄດ້. ໂອ້ຍ ບໍ່ແມ່ນງ່າຍດອກເນາະ ກິນສອງຄົນ. ສອບດຽວ 2 ເດືອນໄດ້ລະ ທີ່ວ່າເອົາໃຫ້ແຕ່ຕອນນັ້ນ. ໂອ້ ເບິດແລ້ວບໍ່ເຂົ້າ? ຍັງບໍ່ໄດ້ເບິດຊ້ຳ ຍັງເຫຼືອເຄິ່ງສອບ. ຍັງຫຼາຍ ຍັງບໍ່ເຄິ່ງຊ້ຳ. ຍັງບໍ່ເຄິ່ງ. ຍັງບໍ່ຮອດເຄິ່ງ. ແມ່ນ. ຄືວ່າແຫຼະ ສອງເຖົ້າເນາະ ສອງເຖົ້າວ່າກິນຫຍັງກໍໄດ້. ສາມຄົນກໍໜຶ່ງ ແຕ່ຕິດໜ້ອຍດຽວ. ໂອ້ ກິນກໍບໍ່ໄດ້ເບິດ. ນ້ອງລິນບໍ່ກິນເຂົ້າຫຼາຍນີ້ ລິນ ນ້ອງລິນບໍ່? ນ້ອງລິນຈະມານັ່ງພີ້. ນ້ອງລິນນີ້ປັ້ນບັກໃຫຍ່ໆເລີຍ. ໂດຍ. ມານັ່ງພີ້ ນ້ອງລິນມັນ ເດັກນ້ອຍເນາະ ກຳລັງກິນເຂົ້າ. ແມ່ນແຫຼະ. ເອົ້າ ພີ່ນ້ອງເອີຍ ໂອ້ ນ້ອງສາວກໍຈົນອັນຊິເປັນຜູ້ສາວແລ້ວເນາະ ສາວໄດ້ອາຍຸເທົ່າໃດ 15 ບໍ່? ສູງກວ່າຂ້ອຍ. ສູງແລ້ວເນາະ. ຮະ ເຈົ້າສູງກວ່າ? ເຈົ້າແຫຼະສູງກວ່າ. ໄອ້ສ່ຳກັນເລີຍນະກັບນັ້ນ ໄອ້ໂທງເຈົ້ານີ້. ສູງກວ່າໄອ້ໂທງ ເບິ່ງ ແທກບໍ່ຊະ? ໃຫ້ຢືນເບິ່ງດູຫາລິນ ຢືນແທກໄອ້ໂທງເບິ່ງດູຫາ ສາມຄົນເບິ່ງດູຫາ. ໂອ້ ເອົາຕົວ. ໂອ້ ເບຍ. ໂອ້. ລິນກໍເລີ່ມສູງແລ້ວນີ້ນະ. ກິນຂາດເລີຍເນາະ ລິນເນາະ. ເອົາໄປເອົາມາເຕ້ຍຄືໝູເລີຍ. ລິນກິນຂາດເລີຍ. ເອົາໄປມາເຕ້ຍຄືໝູ. ສາມ ຕອນເພິ່ນນັ້ນເຫັນເພິ່ນແລກໆ ກໍຄືສູງເດ້. ໂອ້ ຍ່າງຢູ່ ໃຫຍ່ຢູ່ ຍ່າງຢູ່ ບຶກຍ່າງ. ໂດຍ ໂດຍ ນັ່ງລົງກໍໄດ້ນ້ອງລິນ. ເພິ່ນໃສ່ເກີບສູງ. ໄປເຫັນກັນຄັ້ງແລກ. ທາງນີ້ມັນດຳປິດປີ ຕິດໄຊອ່ອນຕ້ອນເນາະ ເຫັນກັນ. ອ້າຍທົງນະຄືຜູ້ເຖົ້າໄປແລກ ໂທ້ ໜ້າດຳໆ ຍ່າງກົ້ມໄປ. ຍ່າງຈັ່ງໃດ? ຍ່າງອັນ ຍ່າງຄັນຫຼັງ ຍ່າງຄັນຫຼັງ ກົ້ມແອວກັນເນາະ. ອ້າວເນາະ ພີ່ນ້ອງເອີຍ ກະຖືວ່າກະອົດທົນເນາະ ພະຍາຍາມສູ້ນຳກັນ. ຖືວ່າທາງນີ້ກະເປັນອີກໜຶ່ງຄອບຄົວເນາະ ທີ່ກຳລັງຈະສ້າງຄອບຄົວໃໝ່ ພີ່ນ້ອງເອີຍ. ນ້ອງທົງກັບວ່າທີ່ຜູ້ສາວກໍວ່າໄດ້ ຫຼືວ່າເມຍ ພີ່ນ້ອງເອີຍ. ທາງບ້ານເພິ່ນໂທມາຢູ່ບໍ່ນ້ອງ ທາງບ້ານນະ? ໂທມາ. ໂອ້ ເພິ່ນວ່າເງິນຄົບແລ້ວບໍ່ ເພິ່ນວ່າ. ເງິນຄົບແລ້ວບໍ່? ທາງບ້ານໂທມາວ່າເງິນຄົບແລ້ວບໍ່? ຖືວ່າກະ ໂອ້ ຊິວ່າຊິເລີຍແລ້ວເນາະ ທີ່ວ່າເວົ້າກັນຕອນນະກະ ເພິ່ນເວົ້າຕອນນະເດືອນຫຍັງທົງ? ເດືອນ 12 ເດືອນ 12. ອັນນີ້ກໍຮອດແລ້ວບໍ່? ຮອດແລ້ວບໍ່ນີ້? ກໍຮອດແລ້ວເດືອນ 12. ຕອນນີ້ມັນຊິຮອດເດືອນ 1 ແລ້ວ ເພາະວ່າງານທາດອິງຮັງເລີຍເດ້. ເພິ່ນວ່າຊິຮອດເດືອນ 1 ແລ້ວ ເພິ່ນວ່າ. ພໍ່ເຖົ້າເຮົາໄປປົບແລ້ວ ພໍ່ເຖົ້າປົບແລ້ວບາດນີ້. ລາວໄປກ່ຽວຂ້າວ ທົງ ດຽວກໍມາດອກ. ປົບແລ້ວນ້ອງລິນເດີ ບາດນີ້ນ້ອງລິນ ນ້ອງລິນເດີ ພານ້ອງທົງ. ນ້ອງລິນເປັນຄົນຮັບຜິດຊອບ. ນ້ອງລິນເປັນຄົນຮັບຜິດຊອບ. ພໍ່ເຖົ້າເປັນຜູ້ເວົ້າໄວ້ເດ້. ລາວວ່າເດີນ ໄຄແນ່ດອກເນາະ ເພາະວ່າທາງພໍ່ແມ່ນ້ອງສາວເພິ່ນກໍເຂົ້າໃຈວ່າທາງພີ້ບໍ່ມີ ພີ່ນ້ອງເອີຍ. ເພິ່ນກໍເຂົ້າໃຈຢູ່ວ່າທາງລູກເຂີຍພີ້ກະຍັງບໍ່ມີ ກະຄືຊິຜ່ອນຜັນໄດ້ຢູ່ເນາະ ເນາະສາເນາະ. ກໍຄືຊິໄດ້ຢູ່ດອກພີ່ນ້ອງເອີຍ. ຫາກເພິ່ນວ່າຢາກໄດ້ນຳອັນເດືອນລະລ້ານບໍ່? ເດືອນລະ ໂຮມ 2 ລ້ານ. ເພິ່ນວ່າໂຮມໄວ້ກໍໄດ້ ຝາກມາໃຫ້ ເພິ່ນວ່າຊິເອົາມ້ຽນໃຫ້ ຊິບໍ່ໃຊ້ດອກ ເພິ່ນວ່າ. ໂອ້ຍ ຢູ່ພຸ້ນລາວຊິໃຊ້ຫຍັງ? ໂອ້ ເພິ່ນ ລາວບໍ່ໄດ້ຊື້ຫຍັງດອກ. ເພິ່ນກໍມີພ້ອມແຫຼະເນາະ ທາງພຸ້ນກໍໄດ້ພໍມີ ພໍຢູ່ພໍກິນຢູ່. ປາກໍຫາເອົາຢູ່ໃນບ້ານ ໃນໜອງ. ເພິ່ນຝາກມາຢູ່ບໍ່ ແນວຢູ່ແນວກິນຊ່ວງນີ້ກະ? ຊ່ວງນີ້ບໍ່ໄດ້ໃຫ້ເພິ່ນຝາກມາ ເຫັນແຕ່ເພິ່ນເອົາລົງເຟສຂາຍປາ ທາງພໍ່ເພິ່ນໄປຫາ. ວ່າກະສະບາຍຢູ່ ເພາະວ່າກະເວົ້າກັນແບບ ບໍ່ ແຕ່ກີ້ກະເພິ່ນອາດຈະບໍ່ໄດ້ອັນນັ້ນເນາະ ແຕ່ກີ້ຫັ້ນນາ ແບບເພິ່ນກະຄິດວ່າເຮົາເປັນຢູທູບແລ້ວ ຄິດວ່າເຮົາມີເງິນເນາະ ທົງເນາະ ແຕ່ກີ້ກະຄືຄວາມໝາຍແບບຊີ້ແຫຼະ. ມີເງິນນະ. ໂດຍ. ເປັນຢູທູບໄດ້ ຄິດວ່າຊິໄດ້ເງິນເດ້ ເພິ່ນກະຄິດ ແລະນະ ແລ້ວເພິ່ນມາເຫັນບັດນີ້ເພິ່ນກະຮູ້ແລ້ວວ່າເປັນຈັ່ງໃດ. ແມ່ນ. ຢູ່ແບບໃດ ແຖມເພິ່ນຫາກະຖາມວ່າເຂົ້ານະຊື້ກິນບໍ່ ກະບອກວ່າທາງແມ່ FC ເພິ່ນຊື້ໃຫ້ແລ້ວ. ໂດຍ ໂດຍ. ເອົາ ຖືວ່າກະ ມັນກະບໍ່ສະເໝີໄປດອກເນາະ ເຖິງວ່າຊິຢູທູບກະຄືແບບຊີ້ແຫຼະພີ່ນ້ອງເອີຍ. ນ້ອງທົງນ້ອງສາກະບໍ່ໄດ້ລົງຄລິບ ກະຊ່ວງນີ້ກະຍັງບໍ່ມີເນັດ ກະຄືຮູ້ແຫຼະ ຫຼັກໆກະເນັດເນາະ ເພາະວ່າລົງຄລິບນີ້ມັນໃຊ້ເງິນຫຼາຍເດ້ເນາະ ທົງເນາະ. ແມ່ນ. ແຕ່ລະຄລິບນີ້ກະ ໂອ້ ສ່ຳເຮົາເຕີມ 10 ພັນນີ້ບໍ່ພໍ. ບໍ່ພໍ. 10 ພັນນີ້ໄດ້ແຕ່ຄລິບດຽວດຽວນີ້. ຄລິບດຽວ. ແມ່ນ. ເພາະວ່າຄືຄວາມໝາຍຄລິບຍາວເທົ່າໃດແຮ່ງກິນເງິນຫຼາຍ. ເຮົາເທື່ອລະ 20 ປາຍ 20 ປາຍພຸ້ນນະ. ໂອ້. 22. 22 23 ພຸ້ນແລ້ວ ເຮົາລົງ. ໂດຍ. ແຕ່ກ່ອນຍັງວ່າ 10 15. ບັນຫາຢູ່ຫາກິນຈັ່ງໃດນ້ອງສາຄູ່ມື້ນີ້ຫະ ບໍ່ເຫັນກັນເຫິງ ກໍເລີຍຖາມແລ້ວບັດນີ້. ຫາຢູ່ຫາກິນ. ແມ່ນ. ກໍໃຊ້ຊີວິດປະຈຳວັນແບບໃດ? ກໍກິນໄປນີ້ແຫຼະ. ກິນໄປ ມີຜັກມີຫຍ້າອີ່ຫຍັງກໍກິນໄປ. ກິນ ມີຜັກມີຫຍ້າກິນໄປຫວາ. ມີຜັກອັນນີ້ແລ້ວກໍກິນໄປ ຕຳແຈ່ວອີ່ຫຍັງກິນໄປນີ້ແຫຼະ. ກໍ ມື້ເຊົ້ານີ້ທາງປ້ານາງເພິ່ນໂທບອກໃຫ້ອອກເອົາໄກ່ເນາະ. ໂອ້. ມື້ເຊົ້ານີ້ປ້ານາງລາວເອົາໄກ່ໃຫ້. ໄກ່ເຫງົາບໍ່? ໄກ່ມັນເຫງົາອີ່ຫຍັງນີ້ແຫຼະ. ຄັນນະ ມັນຕາຍທາງນ້ອງສາກໍບໍ່ກ້າກິນດອກ ແຕ່ອັນນີ້ມັນຍັງເປັນຢູ່ ກໍເລີຍເອົາມາຄົວ. ລະວັງໄດ໋ໄກ່ ຄັນວ່າລ້ຽງໄກ່ແລ້ວເອົາໄກ່ບ່ອນອື່ນມາກິນ ໄກ່ເຫງົາຫັ້ນ ຢ້ານມັນຕິດສາເອີຍ. ໃສ່ຖົງຢາງໄປຖິ້ມບໍ່ອື່ນ. ໂອ້ ໂອ້ ແຖວຄຸ້ມເຂົາປ້ານາງໄກ່ມັນຕາຍຫຼາຍບໍ່? ຕາຍເບິດແລ້ວເດ້. ໂອ້. ມື້ນະທາງແມ່ໄອ້ທົງກໍອອກໄປເອົາມື້ວານ ເພິ່ນວ່າມັນຕາຍຫຼາຍໂຕແລ້ວ ໂຕບັກໃຫຍ່ ຫົວຖິ້ມຈົນເບິດ. ລືມໂທບອກໃຫ້ໄປເອົາເພິ່ນວ່າ. ໂດຍ. ຕອນມັນຍັງ ມື້ເຊົ້ານີ້ເຫຼືອໂຕດຽວ ເພິ່ນກໍເລີຍບອກໃຫ້ໄປເອົາ. ເຫຼືອໂຕດຽວ. ມື້ເຊົ້ານີ້ຄົວມ້ຽນເລີຍ ລ້າງແລ້ວ ເຂົ້າໄປກິນນ້ຳ ອອກມາ ໝາເອົາໄປ. ໝາເອົາໄປ. ເຫັນມັນງຸກງວຍງຸກງວຍໃນຫັ້ນວ່າ ເຮີ້ຍ ມັນຕ້ອງຄາບໄກ່ໄປແນ່ ແລ່ນມາ ເຫັນໄກ່ນອນຄະໂຫຼໃນໜ້າຮົ້ວ. ໂດຍ. ເອົາຊັ້ນເນາະ. ເອົ້າ ເວົ້າຫຼາຍພີ່ນ້ອງເອີຍ ບ່າວພາມີກໍໄດ້ ຖືວ່າມາມື້ນີ້ຊາເອີຍ ຄັນວ່າບໍ່ມີວຽກ ອ້າຍກໍບໍ່ໄດ້ເຂົ້າມາດອກ ນ້ອງທົງເອີຍເນາະ ເພາະວ່າຕ່າງຄົນກໍຕ່າງເຮັດວຽກເຮັດງານ ພີ່ນ້ອງເອີຍ. ຂ້ອຍກໍດິນໃໝ່ພຸ້ນແຫຼະຊາເອີຍ ຄັນວ່າມີວຽກມີງານຫຍັງກະ ອ້າຍກໍບໍ່ໄດ້ເຂົ້າມາເນາະ ນອກຈາກວ່າຄາວຽກທາງນັ້ນກໍບໍ່ໄດ້ເຂົ້າມາ. ໂດຍ ມີແມ່ເນາະ ແມ່ທີ່ວ່າເພິ່ນຝາກໃນຜັກມາມື້ນັ້ນແຫຼະ ເພິ່ນກໍໃຫ້ໄປຖ່າຍໃຫ້ແມ່ເບິ່ງແດ່ເດີ ເພິ່ນກໍວ່າບໍ່ເຫັນລູກທົງລົງຄລິບ ເພິ່ນວ່າ ກໍເລີຍຝາກເງິນມາໃຫ້ເຕີມເນັດເນາະ. ໂດຍ ດີໃຈຢູ່ບໍ່ ຊິໄດ້ເງິນເຕີມເນັດແຫຼະ? ໂດຍ ດີໃຈ. ເບິ່ງເດີ ເບິ່ງເງິນກ່ອນພີ່ນ້ອງເອີຍ ຝາກເງິນມາ ແຕ່ວ່າເພິ່ນກໍບໍ່ໄດ້ໃຫ້ເບິດດອກ ເພິ່ນກໍໃຫ້ສະເພາະເຕີມເນັດພີ່ນ້ອງເອີຍ. ກໍຝາກມາກໍຄືຮູ້ແຫຼະ ເບິ່ງເດີ ເທົ່າໃດອັນນີ້ ນີ້ເນາະ ເຕີມເນັດເທົ່າໃດກໍເຕີມເນັດຫະ? ໂອ້ ຄັນວ່າເຕີມຫຼາຍກໍປະມານ 150,000 ພຸ້ນນະ. 150,000 ເນາະ ກໍແມ່ເພິ່ນກໍເຄີຍຝາກມາແບບວ່າເອົາມາໄວ້ນຳອ້າຍ ຖ້າວ່າບໍ່ເຫັນທ້າວທົງລົງຄລິບ ກະໃຫ້ເອົາມາໃຫ້ຫັ້ນນະ ຄວາມໝາຍຫັ້ນນະ. ໂດຍ ເພາະວ່າຊ່ວງນີ້ກະຂາດ ນ້ອງທົງກໍວ່າແຫຼະ ຂາດເນາະ. ອ່ະ ນ້ອງທົງ ໂດຍ 200,000 ໂດຍ ແມ່ທີ່ເພິ່ນຢູ່ນະຄອນຫຼວງວຽງຈັນ FC ຕົວຍົງເລີຍເພິ່ນວ່າ ລອງຈັບຂຶ້ນມາໃຫ້ເພິ່ນເບິ່ງດູຫາ. ຝາກມາອັນມື້ເຊົ້ານີ້ວ່າບໍ່ເຫັນລູກສາວກັບລູກຊາຍລົງຄລິບເພິ່ນວ່າ ອັນ 200,000 ກີບ. ໂດຍ ແມ່ໃຈດີເດີ ແມ່ທາງນະຄອນຫຼວງວຽງຈັນ ບັດເວລາເວົ້າອອກຄລິບກະຂອບບຸນຂອບຄຸນເພິ່ນແດ່ ທີ່ເພິ່ນສະໜັບສະໜູນ. ໂດຍ ທີ່ເພິ່ນວ່າໄດ້ໃຫ້ສູ້ໆ ແລ້ວກໍຕັ້ງໃຈ. ໂດຍ ຖືວ່າເລື່ອງ ຄັນວ່າມີມື້ງາມຍາມດີອີ່ຫຍັງກໍໃຫ້ບອກເພິ່ນເນີນໆແດ່ ເພິ່ນວ່າພໍຊິໄດ້ຊ່ອຍຖືກ ຫຼືວ່າແມ່ເພິ່ນຊິລົງມາ. ໂດຍ ບໍ່ ຄືຄວາມໝາຍ ຄັນວ່າຊິມີແບບງານຕອກງານແຕ່ງອີ່ຫຍັງຮອດ ແບບມີງານແຕ່ງຈັດງານອີ່ຫຍັງແລ້ວໃຫ້ບອກເພິ່ນເນີນໆ ເພິ່ນຊິລົງມາ. ໂອ້ ເພິ່ນຊິລົງມາ. ແມ່ນ ຄືຊິມາຮ່ວມງານຫັ້ນແຫຼະ. ໂດຍ ໃກ້ແລ້ວບໍ່? ກະຍັງດົນຢູ່. ຍັງດົນຢູ່. ໂດຍ ຕອນນີ້ກໍຍັງຂາດຕົວງໍເນາະພີ່ນ້ອງເນາະ. ໂດຍ ຕົວເງິນຫັ້ນແຫຼະເນາະ. ຕົວເງິນ. ເອົາ ອົດທົນໄປເນາະ. ໂດຍ ຄັນວ່າມີຂ່າວດີເລື່ອງງານແຕ່ງນີ້ໃຫ້ບອກຂ້ອຍ ແລ້ວຂ້ອຍຊິບອກເພິ່ນ. ໂດຍ ເພິ່ນຊິມາ ຄວາມໝາຍຫາ. ຈັ່ງໃດກະສູ້ໆ ເພິ່ນວ່າ ລູກສາກັບລູກທົງເນາະ ລູກລິນພ້ອມ ເບິ່ງຕະຫຼອດ ເພິ່ນວ່າ ເວລາອ້າຍທົງກັບເອື້ອຍໄປເຮັດວຽກແລ້ວໃຫ້ໜຶ້ງເຂົ້າເດີ ແມ່ເພິ່ນເວົ້ານະ ໜຶ້ງເຂົ້າຖ້າ ເຮັດຄລິບຖ່າຍອີ່ຫຍັງກໍໄດ້ ເພິ່ນວ່າເນາະ. ໂດຍ ເອົາ ສາຝາກຂອບບຸນຂອບຄຸນເນາະ ແມ່ວຽງບໍ ມື້ນັ້ນນະ ລືມຊື່ເພິ່ນແຫຼະ. ແມ່ວຽງ. ແມ່ວຽງເນາະ. ຈາກນະຄອນຫຼວງ. ຈາກນະຄອນຫຼວງວຽງຈັນເນາະ. ຝາກຂອບບຸນຂອບຄຸນເພິ່ນແດ່ເນາະ. ໂດຍ ກໍຂອບບຸນຂອບຄຸນທາງແມ່ວຽງເນາະ ທີ່ຝາກເງິນຈຳນວນນີ້ ທາງເມັດຜັກອີ່ຫຍັງຫັ້ນແຫຼະ. ຕອນນີ້ກໍປູກໄດ້ຫົກນານແລ້ວ. ໂດຍ ກໍຂໍໃຫ້ເພິ່ນຢູ່ດີມີແຮງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ. ເດີນທາງໄປໃສມາໃສກໍຂໍໃຫ້ປອດໄພ ໃຫ້ຈະເລີນໃນໜ້າທີ່ການງານ ຂໍໃຫ້ອາຍຸໝັ້ນຂວັນຍືນເດີ ສາທຸ. ເອົາລິນ ເວົ້າກ່ອນ. ເວົ້າໄດ້ໆ ບັດນີ້. ແມ່ວຽງ ຈາກນະຄອນຫຼວງ ຝາກຂອບບຸນຂອບຄຸນແມ່ເພິ່ນ. ໂອເຄ ເວົ້າໄປ ເປັນຢູ່ບໍ່? ນ້ອງລິນຂອບບຸນຂອບຄຸນວ່າຊີ້. ນ້ອງລິນຂອບບຸນຂອບຄຸນ ແມ່ວຽງ. ແມ່ວຽງ ຈາກນະຄອນຫຼວງ. ຈາກນະຄອນຫຼວງວຽງຈັນ. ຈາກນະຄອນຫຼວງວຽງຈັນ. ຂໍໃຫ້ແມ່ຢູ່ດີມີແຮງ. ຂໍໃຫ້ແມ່ຢູ່ດີມີແຮງ. ໂຊກໝານລ່ຳລວຍ. ໂຊກໝານລ່ຳລວຍ. ເປັນຮົ່ມໂພຮົ່ມໄຊ. ເປັນຮົ່ມໂພຮົ່ມໄຊ ໃຫ້ລູກໃຫ້ຫຼານເດີ. ໃຫ້ລູກໃຫ້ຫຼານເດີ ທີ່ຊ່ອຍເຫຼືອມາຕະຫຼອດ. ທີ່ຊ່ອຍເຫຼືອມາຕະຫຼອດ. ເອົາ ສາທຸ. ນ້ອງສາບາດນີ້. ເອົາ ຄືວ່າໄດ້ຢູ່ຕອນນັ້ນ. ອ້າວ ກໍຂອບບຸນຂອບຄຸນທາງແມ່ວຽງຈາກນະຄອນຫຼວງທີ່ຝາກເງິນຈຳນວນນີ້ມາໃຫ້ ເຖິງຊິນ້ອຍກະສ່ຳນີ້ກະຫຼາຍສຳລັບລູກແລ້ວ. ໂດຍ ກໍຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ເດີນທາງໄປໃສໄປໃສມາ ລືມ ຫຼົງທາງແລ້ວ. ເອົາໃໝ່. ເອົາ ເອົາໃໝ່. ເດີນທາງໄປໃສມາໃສ ກໍຂໍໃຫ້ແມ່ປອດໄພ. ໂດຍ ໃຫ້ຈະເລີນໃນໜ້າທີ່ການງານເດີ ສາທຸ. ວ້າເນາະ ສາທຸ. ເອົາ ມືໃໝ່ເນາະພີ່ນ້ອງເນາະ. ໂອ້ຍ ຕື່ນເຕັ້ນ. ຄືວ່າເຫັນເປີດຄລິບຍາມໃດນີ້ ສີ່ຫ້າເທື່ອພຸ້ນບໍ ເພື່ອຊິໄດ້ຄລິບໜຶ່ງບໍ? ເອົາ ເອົາ ສູ້ໆຫັ້ນແຫຼະ ທົງເອີຍ. ເກົ້າອົດເກົ້າເຍື້ອນ ຫາກຊິໄດ້ທ່ອນຄຳ ເພິ່ນວ່າເນາະ ບູຮານເພິ່ນວ່າ. ລົງຄລິບສູ້ຕໍ່ໄປ. ໃຄແດ່ດອກ ແມ່ເຖົ້າກະ ພິ່ນກໍໃຈດີຢູ່ດອກ ຄິດເຫັນເນາະ ວ່າລູກເຂີຍບໍ່ມີກໍໄດ້ ເກັບໂຮມໄວ້ເດືອນ 2 ລ້ານ ກໍສ່ຳວ່າເຮົາຜ່ອນເນາະ. ຄົນອື່ນນະຜ່ອນລົດ ຜ່ອນດິນ ພີ່ນ້ອງເອີຍ ເຮົາບໍ່ມີກໍຜ່ອນເມຍເນາະ. ໂດຍ. ເອົາແບບຊີ້ຊະເນາະ ລິນເນາະ. ເອົາ ເຮົາບໍ່ມີເດ້ຊະເນາະ. ຊິມາຫາໃສໄດ້. ແມ່ນບໍ່ນ້ອງສາ ອ້າຍຖາມກ່ອນ ໄດ້ຖາມແມ່ຢູ່ບໍ່ ແຕ່ກີ້ເພິ່ນເວົ້າວ່າ 50 ລ້ານ ຕອນນີ້ເພິ່ນລົດໃຫ້ຢູ່ບໍ່? ເພິ່ນເວົ້າຢູ່ວ່າ ເພິ່ນວ່າເດືອນລະ 2 ລ້ານ ເພິ່ນວ່າ. ເດືອນ 2 ລ້ານ ຈັກເດືອນແລ້ວວະ? 5 ເດືອນ. 5 ເດືອນກໍ 10 ລ້ານ. ເດືອນລະ 2 ລ້ານ. ແລກໆ ກໍ ຕົກໃຈບໍ່ ແລກໆ ແມ່ເວົ້າແບບຊີ້ຫະ? ແມ່ນ ຕົກໃຈ. ກໍສ່ຳວ່າຜ່ອນເອົາເນາະ ຜ່ອນ. ໂດຍ. ຜ່ອນກໍຂໍແຫຼະ ເປັນລູກເຂີຍກໍ ແມ່ເຖົ້າເອີຍ ລູກບໍ່ມີວ່າຊີ້ ເຮັດເປັນຮີດເປັນຄອງນ້ອຍໆ ບໍ່ໄດ້ບໍ່ວ່າຊີ້ເນາະ. ເຄີຍເວົ້ານຳແມ່ເຖົ້າຢູ່ບໍ່ວ່າເລື່ອງລູກສາວນີ້? ບໍ່ເຄີຍ. ບໍ່ເຄີຍ. ບໍ່ເຄີຍຈັກເທື່ອ. ນ້ອງສາແຫຼະເປັນລູກໃຫ້ ບາງເທື່ອແມ່ເຈົ້າເບິ່ງຄລິບຢູ່ນີ້ເນາະ. ເພິ່ນກໍຄືຊິອີ່ຕົນຢູ່ດອກເນາະ ວ່າລູກເຂີຍກໍບໍ່ມີ. ໂດຍ. ຫາມັນກໍສ່ຳເຫື່ອແຮງແຫຼະ ພີ່ນ້ອງເອີຍ ຄົນເຮົາກໍໄດ້ເນາະ. ເອົາຊະເນາະ ເມືອກ່ອນເດີບັດນີ້ເດີ. ເອົາ ສູ້ໆຕໍ່ໄປເນາະ. ໂດຍ ສະບາຍດີເດີ. ສະບາຍດີ. ໂດຍ ໂດຍເນາະ ພີ່ນ້ອງເນາະ ຖືວ່າບ່າວພາມີກໍໄດ້ມອບໃຫ້ນ້ອງທົງເນາະ ທາງແມ່ວຽງ ແລະ FC ຕົວຍົງເລີຍ ເພິ່ນວ່າ ເຖິງວ່າຈັ່ງໃດເພິ່ນກໍຮັກແພງຄືເກົ່າ ເພິ່ນວ່າຕິດຕາມຕະຫຼອດ ມີແຕ່ໃຫ້ກຳລັງໃຈເນາະ. ເອົາ ໃນນາມບ່າວພາມີເປັນສາຍບຸນ ຫຼືວ່າສະພານບຸນ ພີ່ນ້ອງເອີຍ ຜູ້ໃຫຍ່ຝາກໃຫ້ແບບໃດກໍໄດ້ເອົາມາໃຫ້ຄືເກົ່າ ເພາະວ່າເປັນສັດທາຂອງເພິ່ນເນາະ ພີ່ນ້ອງເນາະ ສັດທາຂອງຜູ້ໃຫຍ່. ເຖິງວ່າຈຳນວນນີ້ຊິສ່ຳນີ້ເນາະ ກະເຮັດແນວໃດເພິ່ນກໍຍັງຮັກແພງຄືເກົ່າ. ຖ້າວ່າເປັນຄອບຄົວນ້ອງສານ້ອງທົງເນາະ ເພິ່ນກໍເປັນ FC ຕົວຍົງຫັ້ນແຫຼະ ພີ່ນ້ອງ ຕິດຕາມຕະຫຼອດ ເພິ່ນກໍວ່າເນາະ. ຖືວ່າບ່າວພາມີກໍໄດ້ມາມອບໝາຍໃຫ້ນ້ອງເພິ່ນລຽບຮ້ອຍ ພີ່ນ້ອງເອີຍ. ກໍຖືວ່າຝາກເປັນກຳລັງໃຈໃຫ້ທັງນັ້ນທັງນີ້ແດ່ເດີ ພີ່ນ້ອງເອີຍ. ຂອບບຸນຂອບຄຸນສູ່ໝ່ອງສູ່ບ່ອນເນາະ. ບ່າວພາມີກໍຄັນບໍ່ມີວຽກບໍ່ມີງານ ບ່າວພາມີກໍບໍ່ໄດ້ເຂົ້າມາ ພີ່ນ້ອງເອີຍ ເພາະວ່າຕ່າງຄົນກໍຕ່າງເຮັດວຽກເຮັດງານ ໜ້າທີ່ໃຜມັນເນາະ ກໍເລີຍວ່າບໍ່ໄດ້ເຂົ້າມາ. ແຕ່ວ່າບໍ່ໄດ້ຮ້າຍບໍ່ໄດ້ຄຽດຫຍັງກັນດອກ ພີ່ນ້ອງເອີຍເນາະ. ກະເຂົ້າມາ ຖ້າວ່າບໍ່ມີວຽກກໍບໍ່ໄດ້ມາ ຖ້າວ່າມີວຽກກໍມາຫາຄືເກົ່າເນາະ. ໂດຍ ປະ ສຳລັບຄລິບນີ້ ພີ່ນ້ອງເອີຍ ຊິໄດ້ຂໍຈົບຄລິບແລ້ວເນາະ. ຂອບບຸນຂອບຄຸນແມ່ວຽງຫຼາຍໆເດີເນາະ. ຂໍໃຫ້ເຈົ້າສຸກກາຍສະບາຍໃຈ ຂໍໃຫ້ຄິດສິ່ງໃດກໍໄດ້ສົມຄຳມຸ່ງມາດປາດຖະໜາເນາະ. ໂດຍ ສຳລັບຄລິບນີ້ລາແລ້ວ ພີ່ນ້ອງເອີຍ ກ່າວຄຳວ່າສະບາຍດີ ສະບາຍດີ.